ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຢາກສົນທະນາກັບບັນດາທ່ານ ກ່ຽວກັບການປູກຝັງຈິດສຳນຶກໃຫ້ຮັກບ້ານເກີດເມືອງນອນ, ໃຫ້ຮັກຊາດ ແລະກໍພະຍາຍາມປູກຝັງຈິດສຳນຶກຄວາມເປັນຊາດນິຍົມໃຫ້ແກ່ພົນລະເມືອງຫັ້ນ ໃຫ້ມັນຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້. ເປັນຫຍັງຂ້າພະເຈົ້າຈຶ່ງຍົກຫົວຂໍ້ນີ້ຂຶ້ນມາສົນທະນາກັບທ່ານຜູ້ຊົມໃນວິດີໂອນີ້? ເຫດຜົນທີ່ຂ້າພະເຈົ້າຍົກເອົາຫົວຂໍ້ນີ້ຂຶ້ນມາສົນທະນາ, ຂ້າພະເຈົ້າຄິດວ່າ ການປູກຝັງຈິດສຳນຶກຊາດນິຍົມນີ້ມັນສຳຄັນ ແລະກໍມັນມີຄວາມຈຳເປັນເປັນຢ່າງຍິ່ງໃນຍຸກໃນສະໄໝປັດຈຸບັນນີ້ ທ່ານຜູ້ຊົມ. ເພາະຖ້າວ່າພົນລະເມືອງຂອງປະເທດໃດໜຶ່ງ, ບໍ່ວ່າຈະເປັນພົນລະເມືອງລາວ ຫຼືວ່າພົນລະເມືອງຂອງປະເທດອື່ນກໍແລ້ວແຕ່, ຖ້າວ່າພົນລະເມືອງຂອງປະເທດເຫຼົ່ານັ້ນບໍ່ມີຄວາມເປັນຊາດນິຍົມແລ້ວ, ແນ່ນອນ ການດຳລົງຄົງຕົວ ຫຼືວ່າການດຳລົງຄົງຢູ່ຂອງຊາດຊາດນັ້ນ, ຖ້າວ່າເປັນຊາດນ້ອຍໆນີ້ ມັນກໍອາດຈະຖືກກືນກິນໄດ້ງ່າຍ. ແຕ່ຖ້າວ່າປະເທດໃດນັ້ນສາມາດປູກຝັງຈິດສຳນຶກຄວາມເປັນຊາດນິຍົມສູງ, ພູມໃຈໃນຄວາມເປັນຕົວຕົນຂອງຕົນເອງສູງນັ້ນ, ແນ່ນອນປະເທດນັ້ນກໍຈະປະສົບຜົນສຳເລັດໃນການພັດທະນາ ແລະກໍຈະເຮັດໃຫ້ສັນຍະລັກ ຫຼືວ່າຄວາມເປັນຕົວຕົນຂອງຕົນເອງນັ້ນ ຍັງຄົງສືບຕໍ່ ແລະກໍຂະຫຍາຍໂຕຕໍ່ໄປໄດ້ນັ້ນເອງ ທ່ານຜູ້ຊົມ. ດ້ານໜຶ່ງ ການທີ່ຂ້າພະເຈົ້າຍົກເອົາຫົວຂໍ້ນີ້ຂຶ້ນມາສົນທະນາກັບບັນດາທ່ານນັ້ນ, ຂ້າພະເຈົ້າເຫັນຫຼາຍໆກໍລະນີ, ບໍ່ວ່າຈະເປັນໃນກໍລະນີທີ່ຂ້າພະເຈົ້າໄດ້ໄປສຳຜັດກໍດີ, ໃນກໍລະນີທີ່ໄດ້ຮັບຮູ້ ແລະກໍໄດ້ບໍລິໂພກຜ່ານໂລກໂຊຊຽວມີເດຍກໍດີ, ໂດຍສະເພາະແມ່ນການປູກຝັງຈິດສຳນຶກຄວາມເປັນຊາດນິຍົມນີ້, ຂ້າພະເຈົ້າເຫັນວ່າຫຼາຍໆປະເທດກໍປະສົບຜົນສຳເລັດ, ເຊັ່ນວ່າ ປະເທດຈີນ, ປະເທດຫວຽດນາມ, ປະເທດຍີ່ປຸ່ນ, ປະເທດເກົາຫຼີໃຕ້ ປະມານນີ້. ບັນດາປະເທດເຫຼົ່ານີ້ນະ ເຂົາປະສົບຜົນສຳເລັດໃນການປູກຝັງຈິດສຳນຶກໃຫ້ແກ່ພົນລະເມືອງຂອງຕົນເອງ ນັບຕັ້ງແຕ່ໄວເຍົາພຸ້ນແຫຼະເນາະ, ວ່າຕ້ອງຮັກຫອມຄວາມເປັນຕົວຕົນຂອງຕົນເອງ, ໃຫ້ຮັກຫອມຄວາມເປັນຊາດ, ໃຫ້ຮັກຫອມສິ່ງທີ່ມັນບົ່ງບອກວ່າ ອັນນີ້ຄືຊາດຂອງເຮົານະ, ອັນນີ້ເຂົາເຈົ້າປະສົບຜົນສຳເລັດໃນດ້ານນີ້. ມັນສັງເກດໄດ້ຈາກຕົວຢ່າງທີ່ມັນປາກົດໃຫ້ພວກເຮົາເຫັນຫຼາຍໆຕົວຢ່າງ, ເຊັ່ນວ່າ ຫວຽດນາມນີ້ນະ, ຫວຽດນາມກັບຈີນນີ້, ເອົາຍົກຕົວຢ່າງໃກ້ໆນີ້, ຫວຽດນາມນີ້ເຂົາມີຄວາມເປັນຊາດນິຍົມນີ້ສູງກັບຈີນນີ້. ຫວຽດນາມນີ້ບໍ່ວ່າເຂົາເຈົ້າຈະໄປເຮັດວຽກຢູ່ປະເທດໃດກໍແລ້ວແຕ່ເນາະ, ໂດຍສະເພາະມາເຮັດວຽກຢູ່ໃນປະເທດລາວຂອງພວກເຮົານີ້, ເຂົາຈະພະຍາຍາມສະແດງຄວາມເປັນຕົວຕົນ, ສະແດງຄວາມເປັນຊາດນິຍົມຂອງຕົນເອງນະ ອອກມາໃຫ້ມັນຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້ ຜ່ານວິຖີການດຳລົງຊີວິດ, ຜ່ານຮູບແບບການດຳລົງຊີວິດ, ບໍ່ວ່າຈະເປັນຜ່ານເຄື່ອງໃຊ້ຂອງສອຍ, ຜ່ານສິ່ງຂອງອຸປະໂພກບໍລິໂພກແບບຊີ້. ນ້ຳປາເຂົາກໍເອົາມາແຕ່ຫວຽດນາມ, ກຸບທີ່ເຂົາເຈົ້າໃສ່ກໍເອົາມາແຕ່ຫວຽດນາມ, ເກີບທີ່ເຂົາໃສ່, ເສື້ອຜ້າໜ້າແພທີ່ເຂົາໃສ່ນີ້ ກໍລ້ວນແລ້ວແຕ່ຂອງທີ່ຜະລິດຈາກຫວຽດນາມທັງນັ້ນ, ເຫັນບໍ່? ເຂົາເຈົ້າພະຍາຍາມສະໜັບສະໜູນສົ່ງເສີມສິນຄ້າພາຍໃນປະເທດຂອງພວກເຂົາຫັ້ນ ໃຫ້ມັນສາມາດຕໍ່ສູ້ກັບສິນຄ້າທີ່ຜະລິດຈາກຕ່າງປະເທດນັ້ນ ໃຫ້ມັນໄດ້ຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້. ເຖິງແມ່ນວ່າສິນຄ້າຢູ່ໃນປະເທດຂອງເຂົາເຈົ້ານັ້ນ ຈະຍັງບໍ່ທັນມີຄຸນນະພາບທຽບເທົ່າກັບຂອງຕ່າງປະເທດກໍຕາມ, ຈະມີລາຄາແພງກວ່າຂອງປະເທດເພື່ອນບ້ານຫຼາຍກວ່າ ຫຼືວ່າໜ້ອຍໜຶ່ງກໍຕາມ, ພວກເຂົາຈະເລືອກໃຊ້ສິນຄ້າທີ່ຜະລິດໃນປະເທດຂອງພວກເຂົາເຈົ້າ. ເຂົາເຮັດແນວນັ້ນບໍ່ໄດ້ໝາຍຄວາມວ່າເຂົາຢາກສົ່ງເສີມນັກທຸລະກິດເດ້, ບໍ່ແມ່ນ. ເຂົາຢາກສົ່ງເສີມໃຫ້ປະເທດຂອງພວກເຂົາເຈົ້ານັ້ນມີຜະລິດຕະພັນ, ຢາກເຮັດໃຫ້ປະເທດຂອງພວກເຂົາເຈົ້ານັ້ນມີຜະລິດຕະພັນອອກມາຮັບໃຊ້ສັງຄົມ ແລະກໍຢາກຫຼຸດຜ່ອນການເພິ່ງພາປະເທດອື່ນ, ໂດຍສະເພາະແມ່ນສິນຄ້າທີ່ນຳເຂົ້າຈາກຕ່າງປະເທດນັ້ນ. ອັນໃດທີ່ເຂົາຜະລິດໄດ້ແລ້ວ ເຂົາຈະບໍ່ນຳເຂົ້າ. ຍົກຕົວຢ່າງປະເທດຈີນ, ປະເທດຫວຽດນາມເປັນຕົ້ນ. ບາດນີ້ຄືຈີນນີ້ ການສະແດງອອກຄວາມເປັນຊາດນິຍົມຂອງເຂົານັ້ນ ເຮົາສັງເກດ ເຮົາກໍເຫັນເນາະ, ຄົນຈີນໄປຢູ່ຂອບແຄໃດ, ໄປຢູ່ມຸມໃດໃນໂລກນີ້ ເຫັນບໍ່ ເຂົາເຮັດຫຍັງ? ເຂົາໄດ້ເອົາເອກະລັກ, ໄດ້ເອົາຄວາມເປັນຊົນຊາດຈີນໄປນຳ, ບໍ່ວ່າຈະຜ່ານວິຖີການດຳລົງຊີວິດ, ຮີດຄອງປະເພນີ, ວັດທະນະທຳອີ່ຫຍັງຕ່າງໆ. ເຂົາບໍ່ເວົ້າພາສາຕ່າງປະເທດໄປໃສກໍດີ, ເຂົາເວົ້າແຕ່ພາສາຈີນ, ເຂົາພູມໃຈໃນຄວາມເປັນຈີນ. ອັນນັ້ນຄືຄວາມເປັນຊາດນິຍົມຂອງເຂົາມັນມີສູງ. ບັດນີ້ເຮົາກໍຕ້ອງຍ້ອນກັບໄປວ່າ ເປັນຫຍັງເຂົາຈຶ່ງເຮັດໄດ້ຄືແນວນັ້ນ? ເຂົາເອົາເຄື່ອງມືອີ່ສັງມາຊ່ວຍສ້າງຄວາມເປັນຊາດນິຍົມນີ້ ມັນຈຶ່ງໄດ້ເຖິງຂະໜາດນັ້ນ? ອັນນັ້ນເຮົາກໍໜ້າຄິດເນາະ. ອັນນີ້ມັນກໍແບ່ງອອກໄປຢູ່ສອງພາກສ່ວນເນາະ, ສອງຢ່າງ, ສອງຂົງເຂດ. ປະເທດໃດທີ່ມີລະບົບການບໍລິຫານລັດທີ່ເຂັ້ມແຂງ, ໂດຍສະເພາະແມ່ນການບັງຄັບໃຊ້ກົດໝາຍທີ່ເຂັ້ມແຂງນີ້, ກໍອາດຈະເປັນພາກສ່ວນລັດນີ້ເຮັດໜ້າທີ່ ໃນການໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກຂອງລັດ, ໃນການໂຄສະນາໃຫ້ປະຊາຊົນພົນລະເມືອງຂອງຕົນເອງນັ້ນ ຮັກຫອມຄວາມເປັນຕົວຕົນ, ຮັກຊາດ, ຮັກບ້ານເກີດເມືອງນອນ, ຮັກດິນດອນຕອນຫຍ້າ, ຮັກຄວາມເປັນຕົວຕົນຂອງຕົນເອງ ແລະກໍປູກຝັງຈິດສຳນຶກຄວາມເປັນຊາດນິຍົມນັ້ນ ໃຫ້ມັນສູງທີ່ສຸດເທົ່າທີ່ຈະເປັນໄປໄດ້. ອັນນັ້ນໜ້າຈະເປັນພາກລັດ ແລະກໍໜ້າຈະມີພວກໂຄສະນາອົບຮົມແນວລາວສ້າງຊາດ, ອັນນີ້ທຽບຢູ່ໃນປະເທດເຂົາໄດ໋ເນາະ, ແລະກໍອົງການຈັດຕັ້ງອື່ນໆ, ຍົກຕົວຢ່າງວ່າຊີ້ນະ. ແລະກໍເລື່ອງນີ້ເຂົາເຮັດຕັ້ງແຕ່ນ້ອຍໆພຸ້ນໃດ໋, ຕັ້ງແຕ່ອະນຸບານ ແລ້ວກໍເລີ່ມມາປະຖົມ ມັດທະຍົມ ມາຮອດວິຊາສະເພາະນີ້ ເຂົາກໍຍັງສືບຕໍ່ປູກຝັງຈິດສຳນຶກໂຕນີ້ມາຢູ່ ໃຫ້ມີລະບຽບແບບແຜນໃນການດຳລົງຊີວິດ, ໃຫ້ຮູ້ຈັກເຄົາລົບບັນພະບຸລຸດຂອງຕົນເອງ, ຍົກຕົວຢ່າງວ່າຊີ້ນະ. ອັນນັ້ນເຂົາມີລັກສະນະແບບຊັ້ນ. ບັດນີ້ສຳລັບປະເທດໃດທີ່ຍັງບໍ່ທັນມີເງື່ອນໄຂຄົບຖ້ວນ, ຍົກຕົວຢ່າງຄືປະເທດລາວຂອງພວກເຮົານີ້ນະ, ເຮົາກໍອາດຈະເຮັດສອງດ້ານ ຫຼືວ່າອາດຈະຫາແນວຮ່ວມມາຊ່ວຍເຮັດວຽກໂຕນີ້, ມາຊ່ວຍປູກຝັງຈິດສຳນຶກໃຫ້ຮັກບ້ານເກີດເມືອງນອນ, ໃຫ້ຮັກຄວາມເປັນຕົວຕົນຂອງຕົນເອງ ແລະກໍໃຫ້ມີຄວາມເປັນຊາດນິຍົມສູງ. ເຮົາກໍອາດຈະດຶງເອົາພັນທະມິດ ຫຼືວ່າເພື່ອນຮ່ວມງານຂອງພວກເຮົານັ້ນເຂົ້າມາຊ່ວຍໃນການເຮັດໜ້າທີ່ໂຕນີ້ກໍໄດ້ເຊັ່ນດຽວກັນ. ແຕ່ວ່າຂ້າພະເຈົ້າກໍເຫັນແຫຼະເນາະ, ກໍເຊື່ອແນ່ວ່າປະເທດໃດກໍແລ້ວແຕ່, ລວມທັງປະເທດລາວຂອງພວກເຮົານຳ ກໍມີອົງກອນ, ມີພາກສ່ວນທີ່ກ່ຽວຂ້ອງເຮັດໜ້າທີ່ໂຕນີ້ຢູ່ແລ້ວ. ໂດຍສະເພາະຂອງລາວເຮົານີ້ກໍໜ້າຈະແມ່ນແນວລາວສ້າງຊາດ, ໂຄສະນາອົບຮົມສູນກາງພັກເນາະ, ຊາວໜຸ່ມປະຊາຊົນປະຕິວັດລາວຊີ້ນະ, ສະຫະພັນນັກຮົບເກົ່າ ພວກນີ້ນະ, ພວກນີ້ລ້ວນແລ້ວແຕ່ເຮັດໜ້າທີ່ໃນການໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກຂອງລັດ, ໃນການໂຄສະນາຊວນເຊື່ອ, ໃນການປຸກລະດົມຂົນຂວາຍໃຫ້ຄົນລາວນັ້ນໃຫ້ຮັກຫອມສັນຕິພາບ, ຮັກຫອມຄວາມເປັນເອກະລາດ, ຮັກຫອມຄວາມເປັນຕົວຕົນ, ໃຫ້ເຄົາລົບບັນພະບຸລຸດ ແລະກໍໃຫ້ມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ ແລະກໍໃຫ້ມີຄວາມເປັນຊາດນິຍົມສູງນັ້ນ. ອັນນີ້ພວກນີ້ເຮັດໜ້າທີ່ຢູ່ແລ້ວເນາະ, ແຕ່ວ່າຂໍ້ຈຳກັດຂອງມັນກໍຄືຊັບພະຍາກອນມະນຸດ ແລະກໍງົບປະມານທີ່ຈະໃຊ້ຈ່າຍເຂົ້າໃນການເຄື່ອນໄຫວວຽກງານໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກຂອງລັດ, ໂຄສະນາເຜີຍແຜ່ ແລະກໍປູກຝັງຈິດສຳນຶກຄວາມເປັນຊາດນິຍົມນີ້, ອັນນີ້ລັດເຮົາຂາດໂຕນີ້ເນາະ. ໄປເທື່ອໜຶ່ງນີ້ໃຊ້ງົບປະມານກໍບໍ່ໜ້ອຍ, ບັດນີ້ລັດເຮົາພັດບໍ່ມີງົບປະມານນີ້ເນາະ. ເວລາເຮົາຊິອອກໄປໂຄສະນາຂົນຂວາຍຢູ່ເຂດນອກນີ້ນະ, ຢູ່ບ້ານນອກນີ້ ເຮົາກໍຕ້ອງຖືທ້ອງຖືໄສ້ໄປນຳ, ເພາະສະນັ້ນມັນກໍຕ້ອງມີການກິນການຢູ່, ເຫັນບໍ່? ມັນກໍໃຊ້ງົບປະມານສ່ວນໜຶ່ງ. ລັດເຮົາພັດຍັງບໍ່ທັນສາມາດຕອບສະໜອງງົບປະມານໂຕນີ້ໄດ້ເທື່ອ, ເຫັນບໍ່? ມັນເປັນອັນນັ້ນ ກໍເລີຍເຮັດໃຫ້ມັນເກີດຊ່ອງວ່າງ, ເຮົາໂຄສະນາບໍ່ທົ່ວເຖິງ, ໂດຍສະເພາະພວກທີ່ຢູ່ເຂດຫ່າງໄກສອກຫຼີກນີ້. ຂ້າພະເຈົ້າສັງເກດເຫັນວ່າ ຄວາມເປັນຊາດນິຍົມ, ການເຄົາລົບ ແລະກໍການຮັກຄວາມເປັນຕົວຕົນຂອງຕົນເອງນີ້ ຂອງຄົນລາວຢູ່ເຂດນອກ, ບໍ່ວ່າຈະຢູ່ເຂດນອກແຫຼະ ໃນເມືອງກໍແລ້ວແຕ່ເນາະ, ມັນເບົາບາງອີ່ຫຼີທ່ານຜູ້ຊົມ. ເຮົາສັງເກດໄດ້ຜ່ານການສື່ສານອີ່ຫຍັງຕ່າງໆກໍດີເນາະ, ການສື່ສານກໍດຽວນີ້ມັນກໍພະຍາຍາມຊອດກະຈາຍ ແລະ ຫັນໄປນິຍົມຊາດອື່ນຊະເປັນສ່ວນຫຼາຍ. ບໍ່ເວົ້າພາສາອັງກິດກໍເວົ້າພາສາປະເທດເພື່ອນບ້ານ, ຍົກຕົວຢ່າງວ່າ ເອົາພາສາໄທ ຍົກຕົວຢ່າງ ອະໄລຍັງໄງຊິ ເວົ້າພາສາລາວຊອດກະຈານີ້ກໍມີເນາະ, ເອົາພາສາໄທມາສອດໃສ່. ອັນນີ້ມັນກໍມີ, ມັນກໍສະແດງໃຫ້ເຫັນເຖິງຄວາມເປັນຕົວຕົນ, ຄວາມພາກພູມໃຈໃນຄວາມເປັນຕົວຕົນຂອງຕົນເອງ, ເຫັນບໍ່? ຄວາມເປັນຊາດນິຍົມມັນບໍ່ມີ, ມັນກໍເລີຍວ່າຫັນໄປນິຍົມຊາດອື່ນ, ກໍເລີຍເອົາຄຳສັບຂອງຊາດອື່ນນະມາເວົ້າຫັ້ນນະ, ມັນເປັນລັກສະນະແບບຊີ້. ຖາມວ່າຜິດບໍ່? ເອົາພາສາຂອງຊາດອື່ນມາເວົ້າ ມັນກໍບໍ່ຜິດເນາະ, ແຕ່ວ່າມັນສະແດງໃຫ້ພວກເຮົາເຫັນເຖິງວ່າ ບໍ່ໄດ້ພູມໃຈໃນຄວາມເປັນຕົວຕົນຂອງຕົນເອງ. ອັນພາສາໃດທີ່ຂ້ອຍເວົ້າ ສາມາດເວົ້າຈາສື່ສານກັນໄດ້ ເຮົາກໍເວົ້າ. ແລະກໍໂທດກັນອີກວ່າ ເປັນຫຍັງເວລາເວົ້າພາສາອັງກິດຈຶ່ງບໍ່ເວົ້າວ່າຄົນຂາຍຊາດ? ກໍເວົ້າພາສາຫຍັງກໍບໍ່ໄດ້ຂາຍຊາດເນາະ, ແຕ່ວ່າພາສາອັງກິດກໍເຂົາຊິບໍ່ເວົ້າ ບໍ່ດຣາມານະ, ກໍຍ້ອນວ່າມັນເປັນພາສາກາງຂອງໂລກ ອັນນັ້ນນະ, ມັນເປັນແນວນັ້ນ. ສ່ວນວ່າພາສາໄທມັນບໍ່ແມ່ນພາສາກາງຂອງໂລກເດ້, ມັນເປັນພາສາທ້ອງຖິ່ນທີ່ເຮົາໃຊ້ເວົ້າຈາ ໃຊ້ສື່ສານ ໃຊ້ອັນຫຍັງກໍຕິດຕໍ່ສື່ສານກັນຊື່ໆ, ກໍເລີຍວ່າເວົ້າເໜັບແນມກັນແນວນັ້ນ. ແທ້ຈິງມັນກໍບໍ່ແມ່ນຂາຍຊາດດອກ, ເວົ້າພາສາຫຍັງກໍໄດ້ເນາະ, ແຕ່ຖ້າວ່າຢາກດີແທ້ມັນກໍຕ້ອງເວົ້າພາສາລາວເຮົານີ້ແຫຼະ, ຖ້າວ່າເວົ້າກັບອັນໄທຫັ້ນນະເນາະ, ເພາະວ່າເຂົານີ້ຟັງພາສາລາວກໍຮູ້ເລື່ອງ, ຍົກຕົວຢ່າງຈັ່ງຊີ້ນະ. ອັນນັ້ນກ່ຽວກັບບັນຫາທີ່ລັດຖະບານລາວຂອງພວກເຮົາກຳລັງປະສົບພົບພໍ້ເນາະ, ຄືບັນຫາດ້ານບຸກຄະລາກອນ ແລະກໍບັນຫາດ້ານງົບປະມານນີ້, ອັນນີ້ຫຼັກໆ. ເພາະສະນັ້ນຈຶ່ງເຮັດໃຫ້ໂຄສະນາປຸກລະດົມຂົນຂວາຍໃນໄລຍະຜ່ານມາ, ຂ້າພະເຈົ້າຈຶ່ງສັງເກດເຫັນວ່າມັນຄ່ອນຂ້າງໄດ້ຮັບຜົນໜ້ອຍ, ບໍ່ມີປະສິດທິພາບ ແລະກໍໂຄສະນາແບບບໍ່ທົ່ວເຖິງ, ເຫັນບໍ່? ມັນເປັນລັກສະນະແບບຊັ້ນ. ບາດນີ້ຄັນວ່າມັນເປັນແນວນັ້ນ ເຮົາຊິເຮັດແນວໃດ? ຕາມໄອເດຍ ຕາມແນວຄິດຂອງຂ້າພະເຈົ້ານີ້, ຂ້າພະເຈົ້າຄິດວ່າເຮົາຄວນຫາເພື່ອນຮ່ວມງານ ຫຼືວ່າຫາພາດເນີມາຮ່ວມ ເອົາມວນຊົນມາຮ່ວມ. ໂດຍສະເພາະຂ້າພະເຈົ້າມີແນວຄິດວ່າ ພວກເຮົານີ້ຄວນດຶງເອົາພວກບັນດາຢູທູບເບີ ພວກຄຣີເອເຕີ ພວກອິນຟລູເອັນເຊີທັງຫຼາຍນີ້ນະ ພວກທີ່ມັນມີອິດທິພົນຕໍ່ສັງຄົມ ພວກທີ່ມັນມີແຟນໆຕິດຕາມເປັນສອງສາມແສນ ເປັນລ້ານ ສອງລ້ານຈັ່ງຊີ້ນະເນາະ ພວກເຮົານະຄວນດຶງເອົາພວກຄຣີເອເຕີ ພວກຢູທູບເບີພວກນີ້ນະ ມາຊ່ວຍເຮັດວຽກໃຫ້ລັດຖະບານ ໃນການໂຄສະນາເຜີຍແຜ່ກ່ຽວກັບແນວທາງນະໂຍບາຍຂອງພັກຂອງລັດອີ່ຫຍັງຕ່າງໆກໍດີເນາະ ດຶງເອົາພວກນີ້ມາ. ຍົກຕົວຢ່າງ ອ້າຍວິນນີ້ ວິນ ວິນລຽມ ອີ່ຫຍັງກໍ ສາຍຝົນເນາະ ເຈ້ນົກ ເຈ້ນ້ອມ ພວກນັ້ນແຫຼະ ແລ້ວກະເທີ ຢູນາ ຍົກຕົວຢ່າງໄປຊີ້ນະ ແລ້ວກະແຖວເໜືອກໍມີຫຼາຍເດ້ເນາະ ອັນພວກທີ່ເປັນຢູທູບເບີ ຄຣີເອເຕີ ອິນຟລູເອັນເຊີນະ ທີ່ພວກເຂົາເຈົ້າມີຜູ້ຕິດຕາມເປັນລ້ານສອງລ້ານກໍມີນະ ທັງໃນ ແລະ ກໍນອກປະເທດໄດ໋. ພວກເຮົານີ້ຄວນດຶງເອົາພວກເຂົາເຈົ້ານະ ມາເປັນທ່າແຮງໃນການໂຄສະນາຂົນຂວາຍ ໃນການປຸກລະດົມໃຫ້ພໍ່ແມ່ປະຊາຊົນລາວບັນດາເຜົ່ານັ້ນ ໃຫ້ຮັກຫອມຄວາມເປັນຕົວຕົນຂອງຕົນເອງ, ໃຫ້ຊ່ວຍປູກຝັງຈິດສຳນຶກຄວາມເປັນຊາດນິຍົມ, ໃຫ້ຊ່ວຍລັດນີ້ປູກຝັງຈິດສຳນຶກຄວາມເປັນຊາດນິຍົມໃຫ້ກັບປະຊາຊົນລາວບັນດາເຜົ່ານັ້ນ ໃຫ້ມັນໄດ້ຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້. ຂ້າພະເຈົ້າເຊື່ອແນ່ວ່າພວກຢູທູບເບີ ພວກຄຣີເອເຕີ ຫຼືວ່າພວກອິນຟລູເອັນເຊີເຫຼົ່ານີ້ ເຂົາກໍພ້ອມທີ່ຈະໃຫ້ການຊ່ວຍເຫຼືອ ແລະ ກໍໃຫ້ການສະໜັບສະໜູນ ຫຼືວ່າຮັບໃຊ້ລັດເຮົາຢູ່ແລ້ວ ຖ້າວ່າພວກເຮົາໃຫ້ຄວາມສຳຄັນພວກເຂົາ, ຖ້າວ່າພວກເຮົານີ້ກ້າທີ່ຈະໄປຂໍຮ້ອງໃຫ້ພວກເຂົານັ້ນ ໃຫ້ມາຊ່ວຍໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກຂອງລັດ, ເຂົາເຈົ້າເຮັດແນ່ນອນ ຂ້າພະເຈົ້າຄິດວ່າ ແລະ ເຂົາກໍຈະມີຄວາມພາກພູມໃຈອີກທີ່ໄດ້ຮັບໃຊ້ພັກ, ຮັບໃຊ້ລັດ, ຮັບໃຊ້ບ້ານເກີດເມືອງນອນ, ຮັບໃຊ້ປະເທດຂອງຕົນເອງ, ໝາຍຄວາມວ່າໄດ້ສ້າງຄຸນງາມຄວາມດີໃຫ້ກັບປະເທດບ້ານເກີດເມືອງນອນຂອງຕົນເອງນີ້ ຂ້າພະເຈົ້າຄິດວ່າພວກເຂົາກໍໜ້າຈະນ້ອມຮັບ ແລະ ກໍພ້ອມທີ່ຈະໃຫ້ການຊ່ວຍເຫຼືອເນາະ. ເລື່ອງເງື່ອນໄຂ ບໍ່ວ່າຈະເປັນງົບປະມານອີ່ຫຍັງຕ່າງໆນີ້ ເຂົາມີຢູ່ແລ້ວ, ຊ່ອງທາງເຂົາມີຢູ່ແລ້ວ, ເພາະວ່າເຂົາເຈົ້າສື່ສານອອນລາຍຢູ່ແລ້ວ. ໂຕນີ້ຂ້າພະເຈົ້າຄິດວ່າ ມັນໜ້າຈະເຮັດນະເນາະ, ໜ້າຈະເຮັດ. ກ່ອນທີ່ຈະເຮັດນັ້ນກໍເຮົາຕ້ອງໄດ້ເຊີນເຂົາເຈົ້າເຂົ້າມາຝຶກອົບຮົມກ່ອນ ຫຼືວ່າເທຣນໃຫ້ເຂົາເຈົ້າກ່ອນວ່າ ເຮົາຢາກໃຫ້ເຂົາເຈົ້າຊ່ວຍໂຄສະນາເຜີຍແຜ່ແນວທາງນະໂຍບາຍອັນໃດນະ, ຊ່ວຍພັກຊ່ວຍລັດດ້ານໃດແດ່ເນາະ, ໃຫ້ເຂົາເຈົ້າຮູ້ກ່ຽວກັບແນວທາງນະໂຍບາຍຕົວນັ້ນເນາະ. ຫຼັງຈາກນັ້ນກໍໃຫ້ເຂົາເຈົ້ານຳເອົາແນວທາງນະໂຍບາຍຕົວນັ້ນນະ ໄປຜັນຂະຫຍາຍຕໍ່ໂດຍການສອດແຊກ ຜ່ານການໂຄສະນາ, ການຂາຍສິນຄ້າ, ຜ່ານການເຮັດຄອນເທັນຕ່າງໆຂອງເຂົານະ, ຜ່ານການສະແດງລະຄອນສັ້ນຂອງເຂົານະ, ໃຫ້ເຂົາເຈົ້າຊ່ວຍໃນນັ້ນເດ້. ຂ້າພະເຈົ້າຄິດວ່າມັນຈະເຮັດໃຫ້ຄົນລາວນີ້ນະ, ບໍ່ວ່າຈະຢູ່ໃນຊົນນະບົດກໍຄືຢູ່ໃນເມືອງນີ້ ເຊື່ອມຊຶມຄວາມເປັນຊາດນິຍົມນີ້ຫຼາຍຂຶ້ນກວ່າເກົ່າເນາະ, ຫຼາຍຂຶ້ນກວ່າເກົ່າ. ອັນນັ້ນຂ້າພະເຈົ້າຄິດວ່າມັນໜ້າຈະປະສົບຜົນສຳເລັດ. ບັດນີ້ຫຼັງຈາກເຮັດໄປໄດ້ໄລຍະໜຶ່ງແລ້ວ ມັນກໍຕ້ອງມີການປະເມີນເນາະ, ມີການປະເມີນວ່າສິ່ງທີ່ໄດ້ຈັດຕັ້ງປະຕິບັດໄປນັ້ນ ມັນໄດ້ຜົນຫຼາຍໜ້ອຍພຽງໃດ, ອັນນີ້ເຮົາຕ້ອງມີການປະເມີນ ແລະ ມັນຍັງຂາດຕົກບົກຜ່ອງອັນໃດ, ຫວ່າງໃດ, ເຮົາຄວນປັບປຸງແກ້ໄຂ. ນີ້ເຮົາກໍຕ້ອງຮ່ວມມືກັບເຂົາເຈົ້າເນາະ ແລະກະມີການຖອດຖອນບົດຮຽນ ດັ່ງທີ່ເຮົາເຄີຍເຮັດບົດສະຫຼຸບຫັ້ນແຫຼະວ່າ ດ້ານດີດ້ານອ່ອນ ຂໍ້ຄົງຄ້າງ ອັນທີ່ພາໃຫ້ດີ ອັນທີ່ພາໃຫ້ອ່ອນ ແລະ ບົດຮຽນທີ່ຖອດຖອນໄດ້ນີ້ ມັນກໍຕ້ອງເຮັດໄປໃນລັກສະນະແບບຊີ້ເນາະ. ມັນຈະຊ່ວຍພັກຊ່ວຍລັດນີ້ໄດ້ຫຼາຍ ແລ້ວກໍຊ່ວຍປະຢັດຊັບພະຍາກອນມະນຸດ ຊ່ວຍປະຢັດງົບປະມານໄດ້ນຳອີກ ເຫັນບໍ່? ລັດຖະບານກໍໄດ້ໜ້າໄດ້ຕາ, ຜູ້ເຮັດກໍໄດ້ໜ້າໄດ້ຕາ, ໄດ້ຄຸນງາມຄວາມດີ, ໄດ້ຕອບແທນປະເທດຊາດບ້ານເກີດເມືອງນອນເນາະ ແລະ ຜູ້ທີ່ໄດ້ຮັບຮູ້, ຜູ້ທີ່ໄດ້ບໍລິໂພກຂໍ້ມູນຂ່າວສານນັ້ນ ກໍຈະຮັກຫອມຄວາມເປັນລາວເນາະ, ມີຄວາມເປັນຊາດນິຍົມນັ້ນຫຼາຍຂຶ້ນ. ນີ້ ຖ້າວ່າພວກເຮົາມີຄວາມເປັນຊາດນິຍົມຫຼາຍແລ້ວ ເຖິງຫຼາຍທີ່ສຸດນີ້ ເວລາພວກເຮົາກຳນົດແນວທາງນະໂຍບາຍອີ່ຫຍັງຕ່າງໆ, ພວກເຮົາຢາກຈັດຕັ້ງແນວທາງນະໂຍບາຍທີ່ພວກເຮົາໄດ້ກຳນົດໄວ້ນັ້ນນະ ໃຫ້ມັນປະສົບຜົນສຳເລັດ ມັນກໍບໍ່ໄດ້ຍາກເດ້ເນາະ, ເພາະວ່າຄົນເຮົານີ້ມັນລຸໂລ່ງເລີຍເດ້, ມັນເຂົ້າໃຈເບິດແຫຼະເນາະ. ການລະເມີດກົດໝາຍ ຫຼືວ່າການເຮັດຜິດກົດໝາຍນີ້ກໍຈະໜ້ອຍລົງ, ເຫັນບໍ່? ຄົນເຮົາມັນກໍຈະເຄົາລົບກົດໝາຍຫຼາຍຂຶ້ນ, ຊ່ວຍເຫຼືອສັງຄົມຫຼາຍຂຶ້ນ, ຍົກຕົວຢ່າງຈັ່ງຊີ້ຫັ້ນນະ, ເວລາມີເຫດການສຸກເສີນຕ່າງໆນີ້ ເຂົາກໍຈະມີສະຕິຕື່ນຕົວຫຼາຍຂຶ້ນ. ເວລາເກີດຂໍ້ຜິດພາດກັບປະເທດເພື່ອນບ້ານນີ້ ພວກເຮົາກໍຈະສາມາດເຕົ້າໂຮມ ຫຼືວ່າລະດົມຄວາມສາມັກຄີນີ້ ເພື່ອຕ້ານກັບສັດຕູພາຍນອກນັ້ນໄດ້ຫຼາຍຂຶ້ນ, ເຫັນບໍ່? ອັນນັ້ນຄືວິທີການສ້າງຄວາມ ຫຼືວ່າສ້າງຄ່ານິຍົມຄ ວາມເປັນຊາດນິຍົມນະ ໃຫ້ມັນຫຼາຍຂຶ້ນ. ຊາດນິຍົມນີ້ມັນຊ່ວຍເສີມສ້າງຄວາມໝັ້ນຄົງໃຫ້ກັບຊາດ, ຊ່ວຍເພີ່ມຄວາມສາມັກຄີພາຍໃນຊາດ. ຄັນວ່າພາຍໃນຊາດມັນມີຄວາມສາມັກຄີແລ້ວ ເຫັນບໍ່ ມັນເປັນແນວໃດບາດນີ້? ອີ່ຫຍັງກໍບໍ່ສາມາດມາມ້າງເພທຳລາຍໄດ້. ເຂົາເອີ້ນສັດຕູທີ່ຮ້າຍກາດທີ່ສຸດ ທີ່ຈະທຳລາຍຄອບຄົວໃດໜຶ່ງ ທີ່ຈະທຳລາຍປະເທດໃດໜຶ່ງໄດ້ນັ້ນ ບໍ່ແມ່ນສັດຕູພາຍນອກ, ແຕ່ມັນຫາກເປັນສັດຕູພາຍໃນ. ຖ້າວ່າມີຄວາມສະໝານສາມັກຄີພາຍໃນ, ຖ້າວ່າມີຄວາມເປັນຊາດນິຍົມສູງແລ້ວຢູ່ໃນປະເທດນັ້ນ, ໂອ້ຍ ສັດຕູພາຍນອກມັນແນມເຫັນມັນກໍປົບແລ້ວ, ຍົກຕົວຢ່າງຈັ່ງຊີ້ຫັ້ນນະ. ອັນນີ້ຂ້າພະເຈົ້າຄິດວ່າພວກເຮົາຄວນດຶງເອົາພວກຄຣີເອເຕີ ພວກອິນຟລູເອັນເຊີ ພວກຢູທູບເບີທັງຫຼາຍນີ້ນະ ມາຊ່ວຍໃນການສ້າງການສາກັບການພັດທະນາປະເທດຊາດ, ການພັດທະນາເສດຖະກິດສັງຄົມ, ການເຜີຍແຜ່ແນວທາງນະໂຍບາຍຂອງພັກຂອງລັດນີ້, ຊ່ວຍຫຼຸດຜ່ອນການໃຊ້ຈ່າຍທາງດ້ານງົບປະມານໃຫ້ແກ່ພາກລັດ ແລະກະຊ່ວຍຫຼຸດຜ່ອນການນຳໃຊ້ຊັບພະຍາກອນມະນຸດໃຫ້ແກ່ພາກລັດຂອງພວກເຮົາໄດ້ນຳອີກໄດ໋ທ່ານຜູ້ຊົມ. ອັນນີ້ຂ້າພະເຈົ້າຄິດວ່າມັນມີຄວາມສຳຄັນອີ່ຫຼີເນາະ. ອັນນີ້ກະຝາກໄວ້ໃຫ້ພາກສ່ວນທີ່ກ່ຽວຂ້ອງນັ້ນຊ່ວຍໆຄິດນຳກັນເນາະ. ຖ້າຫາກວ່າວິດີໂອນີ້ຂອງຂ້າພະເຈົ້າມັນດີ ມັນມີປະໂຫຍດ ກະລອງນຳເອົາໄປຄົ້ນຄວ້າ ເອົາໄປຜັນຂະຫຍາຍລອງເບິ່ງເນາະ. ບາງທີມັນອາດຈະປະສົບຜົນສຳເລັດກໍໄດ້ ຫຼືມັນອາດບໍ່ປະສົບຜົນສຳເລັດກໍໄດ້. ອັນນີ້ກະມັນກາຣັນຕີບໍ່ໄດ້ວ່າເຮັດໄປແລ້ວມັນຊິປະສົບຜົນສຳເລັດນະ. ແຕ່ຂ້າພະເຈົ້າເຊື່ອແນ່ວ່າຖ້າເຮັດໄປແລ້ວ ເຮົາກໍຈະຮູ້ເນາະວ່າເຮົາມີຈຸດອ່ອນຈຸດແຂງຢູ່ຫວ່າງໃດ. ອັນນີ້ແນ່ນອນແຫຼະ ມັນຕ້ອງໄດ້ຜົນໃນລະດັບໃດໜຶ່ງທີ່ແນ່ນອນແຫຼະ. ຂ້າພະເຈົ້າເຊື່ອວ່າແນວນັ້ນທ່ານຜູ້ຊົມເນາະ. ອັນນີ້ຝາກໄວ້ໃຫ້ຄິດນຳກັນທ່ານຜູ້ຊົມ. ສະບາຍດີ.